ຊິງມາແລ້ວ ບາຊິງມາແລ້ວ ບາຊິງມາແລ້ວ ບາຊິງໂຜມາແລ້ວ. ເກືອບທັນ. ຕຸ້ມ ເຮັດຫຍັງສາຍຟ້າ? ຂ້າງຫຼັງຫຼິ້ນແກ້ມຈົນໄດ້ຍິນ. ມາຕອນໃດກໍບໍ່ຮູ້ເຮົາກະ. ເອີຍເນາະ ມາຕາມຫຼັງເນາະ. ເອີຍ ເຮັດຫຍັງຄືມີສຽງດັງ? ເອົາບໍ່ ຜູ້ບ່າວສາຍຟ້ານີ້ ເປັນຫຍັງ? ບໍ່ມັກ ຫາຕຸກກັນແລ້ວ. ເອົາບໍ່ຜູ້ສາວນີ້ສາຍຟ້າ? ບໍ່ ຮະ? ເອີຍ ຜູ້ສາວເປັນຕາແພງຊ້ຳນະ. ເລີຍ ຫຍັງ ຫຍັງນະ? ຫົວສຽວ. ເອີ ເຂີນຜູ້ສາວບໍ່? ບໍ່ ອ້າວ ພີ່ນ້ອງເອີຍ ວ່າຜູ້ສາວຫຍອກ. ໝູ່ເຮົາ ລູກນ້າບ່າວເຮົາ. ອັນຫຍັງ? ລູກນ້າບ່າວເຮົາ ລູກນ້າບ່າວ. ເອີ ແມ່ນບໍ່? ເອີຍ ເຂີນຜູ້ສາວ. ໂຕບັກໂຕມັນອອກມາສົ່ງຫັ້ນເດ້. ບໍ່? ເອີ ມື້ນັ້ນ. ເອີ ແມັກ ໂດຍ ໂດຍ ໂດຍ. ໄຂ່ປະແມ່ນຊະ ສອງປະ ຖືເອົາ ສອງບໍ່? ໃຫ້ວ່າສາມໄປ ສາມກໍສາມແມ່ນ. ສີ່ໄປ ສີ່ເບິດເລີຍແມ່ນບໍ່? ລອງເບິ່ງ ເອົາສອງກ່ອນ ເອົາສອງ ເອົາສາມກ່ອນເນາະ ໄປນະ ສາມກໍສາມ. ໄປຕັກໄຂ່ໃຫ້ນີ້. ໂອ້ ໝາກພິກ ໝາກພິກມັນບໍ່ໄດ້ອັນນັ້ນ ບໍ່ເປັນຫຍັງດອກ. ເຜັດໄດ ໄອ້ບໍ່ໄດ້ຂະຫຍຳມັນຊ້ຳ ໄຂ່ພີ່ນ້ອງເອີຍ ມັນສຸກຊິບໍ່ແຊບ. ຂອງພີ່ນ້ອງພາກິນເດີພີ່ນ້ອງເດີ. ເປີດໄຟຊະບໍ່? ບໍ່ເປີດກໍຢ່ານະ. ສະບາຍດີ. ໄປໃສເຮີ້ຍ? ໄປຊື້ ໄປຊື້ຫວດ ຊື້ຫວດ ແລ້ວກໍໄປຊື້ຂະໜົມເລີຍ. ຊື້ຂະໜົມ. ເຈົ້າບໍ່ຊິລ້ຽງອ້າຍ? ເອີ ໃຊ້ເງິນ ບໍ່ມີ ມີແຕ່ວ່າໂອເຄ ເງິນລະບໍ່ມີ. ໃຫ້ເຈົ້າໄດ໋. ໃຫ້ອ້າຍຈ່າຍ. ເອີ ຄືຊັ້ນນະ. ເອີ ໄປຊື້ຫວດພໍ່ຊ່າງກ່ອນ ຫວດໜຶ້ງເຂົ້າມັນເພໝົດແລ້ວພີ່ນ້ອງເອີຍເນາະ. ເອີ ເພິ່ນຢາກໄປນຳວ່າຊັ້ນ ໄປແລ້ວຊິເອົາຂະໜົມເລີຍຕິ. ຕຽມເງິນຕຽມຄຳ ວ່ານີ້ເຮົາເປັນຫວັດເລີຍ. ກິນກະແລັມເປັນຫວັດບໍ່? ເອີ ໂດຍ ອ້າຍຢາກກະແລັມອ້າຍນະ ເຈົ້າບໍ່ກິນກະຢ່າງນະ ເປັນຫວັດຕື່ມເດີ ອ້າຍຫາ ເປັນກະຢ່າມັນ. ຂີ້ມູກເຮົາຈົນໄຫຼມື້ຄືນ ມື້ຄືນ ຂີ້ມູກອ້າຍກະໄຫຼຄືກັນ ໄຫຼຄືກັນໝົດ. ຫຼັງຈາກເນາະ ເກັບຂີ້ເຫຍື້ອຂີ້ຍຸແລ້ວພີ່ນ້ອງເອີຍ ດຽວພາເພິ່ນໄປລ້ຽງຂະໜົມກ່ອນຈັກເລັກຈັກນ້ອຍເນາະພີ່ນ້ອງເນາະ. ເຈົ້າຢ່າເອົາຫຼາຍເດີ ເງິນເດືອນອ້າຍຍັງບໍ່ອອກເດີ ຍັງບໍ່ມີເງິນໃດ໋. ເອີ ເອີຍ ເງິນຄຳກໍບໍ່ມີພີ່ນ້ອງເອີຍ ມີກໍມີພໍແຕ່ໄດ້ໃສ່ນ້ຳມັນລົດພີ່ນ້ອງເນາະ. ລ້ຽງຂະໜົມເລັກໆນ້ອຍໆໄດ້ຢູ່ພີ່ນ້ອງເອີຍເນາະ. ມີແຕ່ເງິນທາງເອື້ອຍເພິ່ນອັນນັ້ນແຫຼະ ເຫຼືອເທົ່າໃດ 2,000 ກວ່ານີ້ແຫຼະພີ່ນ້ອງເອີຍ. ເງິນທາງເອື້ອຍເຢັນເພິ່ນເນາະພີ່ນ້ອງເນາະ ໂຕຊື້ເສຍແຫຼະ ຍັງເຫຼືອຢູ່ 2,000 ປາຍພີ່ນ້ອງເອີຍ. ກັບນ້ອງສາຍຟ້າກໍໄດ້ ງົບເຮືອນນ້ອງສາຍຟ້າກໍເຫຼືອນຳບ່າວນິວກະ 2,000 ກວ່ານີ້ແຫຼະພີ່ນ້ອງເອີຍເນາະ 2,000 ກວ່າ ກັບຄ່າຊ່າງພໍ່ຊ່າງຫັ້ນແຫຼະເນາະ ຄ່າຊ່າງປູກະໂລ ພີ່ນ້ອງເອີຍ. ເປັນໃດ ເມື່ອຍບໍ່ເກັບຂີ້ເຫຍື້ອ? ບໍ່ ບໍ່ເມື່ອຍ ໄປເກັບຕໍ່ເນາະ. ໂດຍ ສຽງໂດຍຄືບໍ່ຢາກປານໃດແທ້. ເອີຍ ຄໍແຫບ ຄໍແຫບ. ຢ່າໄປເອົາເດີກະແລັມເດີມື້ນີ້ເດີ. ໂດຍ ໂດຍ ເດສະໂມເລ່ໄດ໋ ເອົາກະແລັມ ເຮົາກິນກະແລັມມື້ດຽວ. ຄໍແຫບເລີຍ. ລ້ຽງປາແລ້ວບາດນີ້. ໄປ ໄປ ພີ່ນ້ອງເອີຍເນາະ ເດີນທາງພຸ້ນແຫຼະ ຮ້ານຫວຽດ ຮ້ານແກ້ວພຸ້ນແຫຼະ ພີ່ນ້ອງເອີຍເນາະ ຮ້ານພີ່ນ້ອງລາວຫວຽດເຮົາພຸ້ນແຫຼະ ພີ່ນ້ອງເອີຍ. ແດດກໍສ່ອງໜ້າສ່ອງຕາ ບັນຍາກາດ ຄ່ອຍຄ່ຳລົງແລງເດີພີ່ນ້ອງເດີເນາະ. ລຸງເຮົາຍັງບໍ່ມາດອກ ລຸງເຮົາປານ. ລຸງໃສ? ໂຕລາວເປັນຖັງນ້ຳນະ. ຖັງນ້ຳນະບໍ່? ໂດຍ. ລາວຍັງບໍ່ມາດອກປານ. ໂດຍ. ຍັງບໍ່ຮອດ. ຮ້ານຫວຽດເລີຍ. ເຈົ້າບໍ່ມີເກາະດ້າຍບໍ່ຫາມ? ຊື້ແລ້ວ. ອ້າຍຊິເອົາໄປແປງໃຫ້ເຈົ້າແຫຼະ. ບໍ່ມີໃດ. ບໍ່ມີບໍ່? ຂາຍລົງບໍ່? ບໍ່ແຫຼະ ມີວິທີແຫຼະ. ເກາະດ້າຍຫຍັງ? ເກາະດ້າຍຊື່ໆນີ້ແຫຼະ. ໄຟລົງບໍ່? ບໍ່ແຫຼະ ດຽວມັນມີວິທີຂອງມັນ. ໄຟລົງເຊີ ມີຢູ່ຮ້ານຫວຽດນະ ໄຟລົງ. ບໍ່? ໂດຍ. ອ້າຍບໍ່ຢາກໄດ້ນະ ໄຜ່ທີ່ລົງ ຢາກໄດ້ເກາະໄຜ່ຫຍິບເຄື່ອງນີ້ ເອົາແຕ່ເກາະມັນນະພີ່ນ້ອງເອີຍ ມາດັດແປງເອົາເນາະ. ດຽວເບິ່ງກ່ອນ ຖາມເບິ່ງກ່ອນ. ເດ້ ເຮືອນລຸງເຮົາ ໂຕມີຕົ້ນໄມ້ ໂຕມີຕູບໂຕໜານະ. ໂດຍ. ຮອດແລ້ວ ຮອດແລ້ວ ຮອດແລ້ວພີ່ນ້ອງເອີຍ. ລົງ ລົງ. ໄປ ລົງ ລົງ ໄປ ພີ່ນ້ອງເອີຍ. ບໍ່ ໃສ່ມາເງິນ. ຕູດນົມເອົາ ບໍ່ຕູດແລ້ວນະ. ເອົາອັນຫວດໜຶ້ງເຂົ້າເຮົາແດ່. ໂອ້ຍ ຕູດອັນນີ້ເອົາ. ພີ່ນ້ອງເອີຍ ໃສ່ໄປ ໄປຫາເບິ່ງຫວດດູ ຢູ່ໃສຫວດລາວ. ຫວດນີ້ ພີ່ນ້ອງເອີຍ. ບໍ່ມີ. ບໍ່ມີຊ້ຳ. ຂ້ອຍບໍ່ມີ ໄດ້ຂີ່ລົດຫຼິ້ນເຮົານີ້ເນາະ. ຂ້ອຍບໍ່ມີກໍດີຄືກັນ. ມີຫວດໜຶ້ງເຂົ້າບໍ່ອ້າຍ? ເອົາໃຫ້ເຮົາແດ່. ອ້າວ ໂອ້ໂຫ ຊິບໍ່ມີລົດກິນເຂົ້າ. ໂອ້ຍ ຊິໄດ້ດີລົດຊິ. ໃສ່ເອົາຫຍັງເລືອກແມ. ໃສ່ຜູ້ສາວ ສາຍຟ້າ ສາວນ້ອຍນີ້. ເຂີນຜູ້ສາວບໍ່? ຮະ ເຂີນຜູ້ສາວບໍ່? ເຂີນກໍວ່າເຂີນກວ່າເຮີ້ຍ. ເຂີນສາວແລ້ວ ພີ່ນ້ອງເອີຍ. ເຂີນຜູ້ສາວແລ້ວ. ຫາຕູ້ ແລ້ວກໍບັດສອງບັດໃຫ້. ແມ່ນ ບໍ່ຕູ້ແຫຼະ ຂະໜົມ. ເພາະວ່າ ຜູ້ສາວ ເອົາບໍ່ຜູ້ບ່າວສາຍຟ້ານີ້? ເປັນຫຍັງ? ບໍ່ມັກ. ຫາຕູ້ກໍໄດ້. ເອົາບໍ່ຜູ້ສາວນີ້ສາຍຟ້າ? ບໍ່. ຮະ? ເອີຍ ຜູ້ສາວເປັນຕາແພງຊ້ຳນະ. ໃຊ້ບັດ ໃຊ້ເງິນທອນ. ບໍ່ ເອົາເງິນທອນມາກ່ອນ. ຈະເລືອກພ້ອມ. ບັດເຈົ້າກໍບໍ່ຍື່ນໃຫ້ຂ້ອຍເນາະ ເຫ່ຍເດ້ນີ້. ນີ້ໆ ຕູດໄປ. ມາ ນີ້ ໃຊ້ເອົາຫຍັງ? ເອົາບໍ່ໄດ້. ແລ້ວແຕ່ໂຕ ມັນຫວານ ຫຼືບໍ່? ເຈົ້າເລືອກກ່ອນ ເຈົ້າເລືອກກ່ອນ. ເຮົາຊິເລືອກຕາມຫຼັງ. ບໍ່ ເຈົ້າເລືອກ. ອ້າຍບໍ່ເອົາຫຍັງດອກ ອ້າຍນະ ເລືອກເອົາໂລດແລ້ວນີ້. ຂອງເຈົ້ານີ້ນົມບໍ່? ນົມງົວນີ້ມາ. ນົມງົວບໍ່ຕູ້ໄດ້. ເຢັນ ເຢັນ ເຢັນຕຸ້ຍ. ບໍ່ກິນແລ້ວເປັນໄອນະ. ເອົາຂະໜົມນະໄປ ບໍ່ກິນກະຢ່ານີ້ຮະ. ບໍ່ໄດ້ ບໍ່ໄດ້. ອ້າຍຊິຊື້ໝີ່ໄປຕົ້ມກິນນຳເຈົ້າກ່ອນເບິ່ງ. ໃສ່ ເອົາ ດຽວຊື້ເຄື່ອງກ່ອນພີ່ນ້ອງເອີຍ. ຊື້ໝີ່ຕົ້ມກິນເຂົ້າກ່ອນພີ່ນ້ອງເອີຍ. ຊິ ກໍໄດ້ບໍ່ມີຊ້ຳເນາະ. ໂອ້ຍ ພີ່ນ້ອງເອີຍ ມີບໍ່ນັອດເບີ 10 ອ້າຍ? ນັອດເບີ 10 ບໍ່ມີອີກ. ວ່າຊິເອົາໄປແປງນ້ຳໃສ່ຜ້າ ເທົ່າໃດອ້າຍ? ອ່ະ ຫິ້ວ 46 47 47 ພັນ. ໂອ້ຍເນາະ ເທົ່ານີ້ພີ່ນ້ອງເອີຍ ໝີ່ສີ່ຫໍ່ ໄຂ່ສີ່ໜ່ວຍ ຂະໜົມຊອງໜຶ່ງ 47 ພັນ. ແມ່ນບໍ່? 37 37. ເອີ ເອົາ 37 ພັນ ຈັບດີໆ. ພີ່ນ້ອງເອີຍ ວາງມັນແຕກໄດ້ໄຂ່ໄດ້. ຈັບດີໆ. ເອົາ ຫາຕົ້ມໝີ່ກິນເຂົ້າກ່ອນ ພີ່ນ້ອງເອີຍ. ຄັນມັນຊິຫຼຸດມືເຮົາກໍຈັບຍ້ອນ. ບໍ່ ໂອເຄ ຂອບໃຈ. ປະ ເບິ່ງ ເອົາກະແລັມກ່ອນ. ໃສ່ກະແລັມແຊບໆນະ. ໂຕແຊບໆບໍ່? ນັ້ນເດ້. ມື້ວານເຮົາກິນໂຕສີຊົມພູນະ ມື້ວານ. ບໍ່? ເປັນຫວັດເລີຍ. ຫຍັງ ຫຍັງນີ້ນະ? ຫົວ ເອີ ເຂີນຜູ້ສາວບໍ່? ບໍ່. ອ້າວ ພີ່ນ້ອງເອີຍ ວ່າຜູ້ສາວຫຍອກ. ໝູ່ເຮົາ ລູກນ້າບ່າວເຮົາ. ອັນຫຍັງ? ລູກນ້າບ່າວເຮົາ. ລູກນ້າບ່າວ. ເອີ ແມ່ນບໍ່? ວ່າ ເອີຍ ເຂີນຜູ້ສາວເອີຍ. ໂຕບາກໂຕມັນອອກມາສົ່ງຫັ້ນເດ້. ບໍ່? ເອີ ມື້ນ່ະ. ເອີ ແມັກນົມ. ໂດຍ ໂດຍ ໂດຍ. ໄຂ່ປາແມ່ນໃສ? ຖືເອົາ. ໂອ້ຍ ຖືເອົາ. ໄປຂຶ້ນ. ປ້າ. ພີ່ນ້ອງເອີຍ ລົດບ່າວນິວກະຮ້າງໄວ້ແລ້ວພຸ້ນ. ກັນຊົນກະເຮັດນີ້ໝົດ 2,000 ກວ່ານີ້ແຫຼະ ພີ່ນ້ອງເອີຍເນາະ. ປ່ຽນໃໝ່ເລີຍ ງາມ 2,000 ກວ່າແຫຼະ. ຍັງບໍ່ປ່ຽນຢູ່ ບໍ່ມີເງິນ. ເຢັນແຮງ ໝຸ່ນໄວ້ແລ້ວ ເປີດແອບາດນີ້. ໄປ ພີ່ນ້ອງເອີຍ ຈອດລົດຢູ່ເນາະ. ໃສ ອ້າຍເອີຍຊະ? ເຂົ້າບໍ່ໄດ້ບໍ່? ເອີ ມາແປງຊ່ອຍກັນໄດ້ໄໝ? ຮຶບ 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 ໄດ້ແລ້ວ. ຍັງໄງ? ແມ່ໂຊກ ລືມຊື້ບັດມາໃຫ້ເຈົ້າ. ເອົານີ້ ເງິນທອນລາວກັບບັດ. ເອົາ ຊື້ບັດມາໃຫ້ສາມອັນພຸ້ນ. ຮຽນຂີ້ຕົວະເຈົ້ານີ້. ຕົວະໄມ່ສຸກເນາະ. ເອີ. ສາມ ສອງນະ ບໍ່ຜິດ. ມາ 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 ມັນຊິແຕກໄຂ່ໃຫ້. ນີ້ ເອົາໃຫ້ເພິ່ນແມ່ນະຮະ. ໃຊ່ ເອີ ເອົາ ໄປພຸ້ນ ພຸ້ນ. ເອົາ ຈະບອກເອົາມາໃຫ້. ໄປເບິ່ງ ເບິ່ງກ່ອນ. ຂຶ້ນປູນຢູ່. ໄປ ໄປຫາກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ຕົ້ມໝີ່ກິນກ່ອນ. ຫຳ ດັງໄຟຫຳ. ສາຍຈຸ ສາຍຈຸ. ເອີ ກັບໄຟໄປໃສວະ? ໄປໃສອີກລະ? ຖ້າມີສຸ ໂອ້ ຍັງມີຢູ່ ຍັງມີຢູ່. ເຮົາສຸມໄມ້ບັກຫຼາຍນະ. ສາຍສຸມຕິອັນນີ້ເນາະ. ເອີ ເບິ່ງ ເບິ່ງ ພີ່ນ້ອງເອີຍ. ຜັກບ່າວແກ້ວໄດ້ກິນແລ້ວເດີພີ່ນ້ອງເດີເນາະ. ບັດນີ້ໄປເດັດເອົາລະ ເດັດເອົາ ກໍລະຍອດສອງຍອດພີ່ນ້ອງເອີຍ. ກໍລະຍອດສອງຍອດໄດ້ກຳໜຶ່ງເລີຍ. ແມ່ນ ຫຼາຍເດ້. ໂອ້ ໃສ່ຈັ່ງສຸມຫຼາຍແທ້ ເຫັນວ່າໃສ່ສຸມກະ ນີ້ນະ ເອົາໃສ່ໄມ້ຕົວນີ້ເດ້. ເອົາອອກກ່ອນ. ພັງເລີຍ ພັງເລີຍ ປະລົງ ປະລົງ ໄອ້ສຽບ. ເອົາເຫຼັກປີ້ງໄກ່ມາແດ່ຫຳ. ເຫຼັກປີ້ງໄກ່ ນີ້ແຫຼະ. ເດ້ ໄມ້ປີ້ງໄກ່. ນີ້ບໍ່? ເຫັນວ່າສາຍສຸມກໍໄດ້ພີ່ນ້ອງເອີຍເນາະ. ເຈົ້າຫົດຜັກເອງຄູ່ມື້ບໍ່ຫຳ? ໂດຍ. ບໍ່ໄດ້ມີໃຜບອກເຈົ້າບໍ່? ບໍ່. ເອີ ຮູ້ຄວາມເນາະດຽວນີ້ເນາະ. ນ້ຳທີ່ມື້ນີ້ບໍ່? ເອີ ນ້ຳບໍ່ໄດ້ມື້ນີ້. ເດ້ ເອົານ້ຳອັນເປື້ອນນະກໍໄດ້ ຫົດຜັກແຮ່ງມີວິຕາມິນແຫຼະ. ນີ້ເອົານ້ຳອັນນະຫາ ຫົດນ້ຳໜອງນະ. ເຈົ້າກິນແລ້ວຫວາຜັກນີ້ຫາ? ກິນໄດ໋. ໃສ່ໝົດນີ້ເນາະ. ໂອ້ ຄວັນເດ້ ໃສ່ເບິດເລີຍ. ໂດຍ. ເຈົ້າຄືບໍ່ເດັດກ່ອນ? ບໍ່ແຫຼະ ບໍ່ເດັດແຫຼະ ໃສ່ເປັນແບບນີ້ເລີຍ. ພີ່ນ້ອງເອີຍ ຕົ້ມໝີ່ ຕົ້ມໝີ່ ພີ່ນ້ອງເອີຍ. ຜັກເອງແຊບ. ຮະ? ຜັກເອງແລ້ວກິນກັບຕົ້ມໝີ່ເອງແຊບ. ອັນນີ້ບໍ່? ເຈົ້າມັກບໍ່? ອ້າຍກໍມັກຄືກັນ. ກິນດິບໄດ້. ເຂົາເມືອໝົດແລ້ວພີ່ນ້ອງເອີຍເນາະ. ທັງບ່າວພັດໄຊ ບ່າວບີ້ ບ່າວຫຍັງເມືອແລ້ວ ເຫຼືອແຕ່ບ່າວນິວກັບສາຍຟ້າພີ່ນ້ອງເອີຍ. ຍັງບໍ່ລີໄດ ໋. ບ່າວລີມາບໍ່? ມາ. ລໍອີ່ຫຼີເນາະ ບ່າວລີເນາະ. ຄ່ຳເລີຍເບິ່ງ. ໂອເຄ ອັນນີ້ກະຮອບຄ່ອຍຄ່ຳລົງແລງເດີພີ່ນ້ອງເດີເນາະ. ຟ້າຄຶ້ມໝົດມື້ ມື້ນີ້ກະໄດ້ ເອີ ພານ້ອງສາຍຟ້າກິນເຂົ້າກ່ອນພີ່ນ້ອງເອີຍ. ເພິ່ນນັ່ງກິນເຂົ້າກັບເຂົາ ບ່າວບີ້ກະຍັງບໍ່ອີ່ມວ່າຊັ້ນ ເພາະວ່າຂອງກິນໝົດ. ດຽວລໍຖ້ານ້ຳຮ້ອນກ່ອນ. ໄປລ້າງມືກ່ອນເຮົາກ່ອນ. ນ້ຳມັນເບິດແລ້ວ ນ້ຳກິນກໍຊິໝົດແລ້ວ. ເພິ່ນບໍ່ໄດ້ເອົາມາໃຫ້ບໍ່ສະຫາມ? ນ້ຳກິນມີແດ່ ນ້ຳກິນນະ. ກິນໝີ່ຫຼາຍກໍບໍ່ດີພີ່ນ້ອງເອີຍເນາະ ກິນໝີ່ຫຼາຍກໍເປັນໂລກໄຕ ແຕ່ກໍຂຶ້ນນຳສຸຂະພາບຄົນອີກພີ່ນ້ອງເອີຍເນາະ. ເອົາໃຫ້ນ້ອງອັນໃຫ້ກະເຕັກເລີຍ. ຈະເຊື່ອນ້ຳໃນໃສບໍ່ນີ້ ຫົດຜັກ? ຫື? ເຊື່ອນ້ຳໃນໃສຫົດຜັກ? ເດ້ ນ້ຳໜອງຫັ້ນນະ. ເອີ ມັນຈະບໍ່ໄກ ແຮງມີວິຕາມິນແຫຼະນ້ອງ. ຈັກຫໍ່ຫາມ? ສອງປະ ສອງບໍ່? ອ້າຍວ່າສາມໄປ. ສາມກໍສາມແຫຼະ. ສີ່ໄປ. ສີ່ເບິດເລີຍ ຍັງບໍ່ ລອງເບິ່ງ. ເອົາສອງກ່ອນ ເອົາສອງ ເອົາສາມກ່ອນເນາະ. ສາມກໍສາມ. ເຮົາຕົ້ມສີ່ຫໍ່ ເຮົາຕົ້ມຫ້າຫໍ່ ບໍ່ມີອາຈານລາວ ແລ້ວກໍ ບໍ່ ແລ້ວກໍບໍລີ ບໍ່ສ້າງ ສາມຫໍ່ເນາະ ແລ້ວກໍມາຊຸບກິນນຳກັນເລີຍ. ບໍ່ ບໍ່ເບິດ ບໍ່ເບິດ. ຈັກຫໍ່ຫະ? ສີ່ ສີ່ຫໍ່. ບ່າວຍາວຢູ່ນີ້ບໍ່ຍັງເນາະ. ແຈ່ວລົງກ່ອນພີ່ນ້ອງເອີຍ. ບັນຍາກາດເຮືອນສາຍຟ້ານີ້ກໍ ເກັບໝີ່ ເກັບນ້ຳໝີ່ຕົກມື້ກີ້ນີ້ ບໍ່? ແລ້ວ ໂອ້ຍ ພີ່ນ້ອງເອີຍ ໂອ້ ຍຳໆ ພີ່ນ້ອງເອີຍ ມາມ່າ ມາມ່າລົດຕົ້ມຍຳກຸ້ງ ພີ່ນ້ອງເອີຍເນາະ ຂອງຍີ່ຫໍ້ໄວໆ. ເບິ່ງຊີມກ່ອນ. ປັບ ໝາກສິບ. ເອົາ ດຽວລໍນ້ຳມັນເດືອດກ່ອນພີ່ນ້ອງເອີຍ. ພີ່ນ້ອງເອີຍ. ແສບຕາ. ໄຄແນ່ບາດນີ້ ລຸກວາບວາບບາດນີ້. ເຮົາຄິດອອກຢ່າງໜຶ່ງ ນະ. ເຮົາບອກບໍ່? ເຮົາບອກບໍ່? ບອກ ວ່າໄໝ? ເຮົາວ່າອຸທະວີຈັກໜ່ອຍ ເພິ່ນວ່າ ເພິ່ນວ່າຈັກໜ່ອຍວ່າຊິອອກມາ. ເພິ່ນເວົ້າບໍ່? ເວົ້ານຳເຈົ້າຕອນໃດ? ຕອນເຮົາໄປສົ່ງເພິ່ນ. ຍັງບໍ່ມາຢູ່ປານນີ້? ໂດຍ. ບໍ່ແມ່ນແລ້ວ ແຕ່ເຮົາວ່າຈັກໜ່ອຍນີ້. ບໍ່ແມ່ນແລ້ວ. ເຮົາວ່າມື້ອື່ນພຸ້ນແຫຼະ. ບໍ່. ແມ່ນ 7 ໂມງກັບ 8 ໂມງພຸ້ນແຫຼະ ເຮົາເບິ່ງມື້ອື່ນເຊົ້ານີ້. ບໍ່. ຄິດຮອດອ້າຍບໍ່? ເນາະ. ມື້ຄືນນີ້ຈຸເພິ່ນ ບຸນທະວີເພິ່ນນອນນຳເຮົາແຫຼະ ແລະເພິ່ນນອນຂວາງ. ບໍ່. ຍາດຜົມເຮົາອີກໄດ໋ ມື້ຄືນນີ້ ນອນນຳກັນ ຍາດຜົມກັນ ຄວັນ. ວ້າຍ ເອົາເປືອກລົງນຳໄດ໋. ຊິບໍ່ວ່າຄວັນເດ້. ຄວັນເດ້. ທົນບໍ່ໄຫວແລ້ວ. ໄດ້ໄຂ່ ຊື້ໜ້ອຍດຽວນີ້ຫາໝົດບັກຫຼາຍໆ ພີ່ນ້ອງເອີຍ ໝົດເທົ່າໃດ 35 ພັນບໍ່? ແພງນີ້ ອາລິຫານຫວຽດ. ຮ້ານອື່ນຍັງບໍ່ແພງປານໃດ. ກິນໝົດບໍ່ຫຳ ເຮົາສອງຄົນ? ເບິດຢູ່ຕິ. ຄັນວ່າເບິດກະ ກະມານຳເນາະ. ໂດຍ. ໝາກະມີ ຈັບແມວເດ້. ແມວບໍ່ກິນເດ້ຄັນ. ບໍ່ ໝາມັນກິນເດ້ເນາະ. ຄັນກິນບໍ່ເບິດກະຈັນເຂົ້າໃສ່ໃຫ້ໝາກິນເລີຍ. ເຮົາກິນບໍ່ເບິດ. ອ້າຍວ່າບໍ່ເຫຼືອ. ໂດຍ. ຢ້ານແຕ່ມັນນ້ອຍໂພດ ຊ່ຳນີ້ນະ. ໝໍ້ພົດແດ່ລາວວັນນີ້ ຊິໄດ້ກິນລະຫໍ່ມື້ນີ້. ຊິໄດ້ກິນແລ້ວບໍ່? ໂດຍ. ເອົາ ມີເດ້ ຄືເອົາລົງ. ແປັບໜຶ່ງກ່ອນ ໄຂ່ສຸກກ່ອນ. ເອົາຕົວນີ້ ເອົາວ່າຕົວແກະ. ໄດ້ແກະແລ້ວ. ຍັງໄດ້ ເດ້ນີ້. ເອີ ຄົນລະຫໍ່. ອໍ ແຊບປະ ແຊບປະ. ບໍ່ຄັນຖືກຕາຕິ. ເຮົາຂີ້ເຫຍື້ອເມື່ອກີ້ນີ້ ໂອ້ ກຸ້ມໂລດ. ໃສ່ຜ້າຕີອ້າຍ ເອົາອອກນະ ຄວັນໂພດ. ມັນໄດ້ເສັດເຮົາແລ້ວຄວັນນີ້. ໄປແດ່. ພີ່ນ້ອງເອີຍ ຄວັນເບີດ ສາມຫໍ່ ພີ່ນ້ອງເອີຍເນາະ. ໜຶ່ງ ສອງແລ້ວເນາະ ຢູ່ຫັ້ນ. ເອົ້າ ມີໄວ້ຄືຫໍ່ນ້ອຍແທ້ວະ. ນີ້ເດ້ ນ້ອຍໂພດເນາະວ່ານີ້ໄດ໋. ໂຕ ໃສ່ຖ້ວຍນະ ຖ້ວຍ ໄດ້ຕັກໄຂ່ໃຫ້ນີ້. ໂອ້ ໝາກພິກ ໝາກພິກມັນບໍ່ໄດ້ອັນນັ້ນ ບໍ່ເປັນຫຍັງດອກ. ເຜັດໄອ້ ໄອ້ບໍ່ໄດ້ຂະຫຍຳມັນຊ້ຳ ໄຂ່ພີ່ນ້ອງເອີຍ ມັນສຸກຊິບໍ່ແຊບ. ໃສ່ໄຂ່ສີ່ໜ່ວຍ ຢ່າມັນກະໂລນໃສ່ກັບນ້ຳແລ້ວເນາະ. ໂດຍ ຈັກແຊບເນາະ. ໂອ້ ເປັນຕາແຊບຂະໜາດພີ່ນ້ອງເອີຍ. ແຊບ ແຊບບໍ່? ໂດຍ ກິນສອງຄົນກັບສາຍຟ້າມື້ນີ້ພີ່ນ້ອງເອີຍເນາະ. ເບິ່ງຊິມກ່ອນ. ສົດເບິ່ງນ້ຳນີ້ຫຳ. ເບິ່ງນີ້ ເບິ່ງ ອ້າຍຊິຕັກໃຫ້ສົດ ເບິ່ງ ເອົາບ່ວງມາ ສົດເບິ່ງ ແຊບເດ້ຫຳ. ມາເດີແມ່ເດີ ກິນຕົ້ມໝີ່. ແຊບ ແຊບບໍ່? ເອົາໄຂ່ລົງແຮງແຊບ. ບ່າວນິວກັບບ່າວຍາວໃຜເຮັດແຊບກວ່າກັນ? ເຈົ້າ ບໍ່ ຝາກຫາບ່າວຍາວດູ ບ່າວຍາວເຮັດກິນບໍ່ແຊບແລ້ວນີ້. ແຊບແມ່ນ. ແຊບບໍ່? ເອົາໄຂ່ລົງແຮງແຊບ. ບໍ່ ເບິ່ງ ອ້າຍຊີມເບິ່ງ ແຊບສົມຊື່ສົມສຽງອີ່ຫຼີບໍ່? ດຽວຊີມເບິ່ງເດີ. ເອົາກິນໄຂ່ນີ້. ອ້າຍ ດາດມື. ໝົດແລ້ວໄຂ່ຫະ. ດຽວຊິກິນກັບໝີ່. ມາ ມາ ພີ່ນ້ອງເອີຍເນາະ ເຮືອນສາຍຟ້າ ຕັກເອົາ ຄີບເອົາ ສາຍຟ້າ ສຸກແລ້ວ. ມາເດີພີ່ນ້ອງເດີເນາະ ເຮືອນສາຍຟ້າຄືເກົ່າຄືເດີມ. ກິນໝີ່ນຳກັນເນາະພີ່ນ້ອງເນາະ. ຄັກເລີຍສາຍຟ້າ. ແຊບແຮງເລີຍ. ມາເດີພີ່ນ້ອງເດີເນາະ ຕົ້ມໝີ່ ຕົ້ມໝີ່. ໄຟແຮງເດ້ບັດນີ້ສາຍຟ້າເອີຍ. ບໍ່ເປັນຫຍັງ. ແຂງໜ້ອຍໜຶ່ງເນາະ. ນີ້ແຂງໜ້ອຍໜຶ່ງເນາະ ຍັງບໍ່ສຸກເນາະ. ມັນບໍ່ສຸກຄັກປານໃດ. ເດືອດແລ້ວ ເດືອດແລ້ວ. ຮ້ອນ. ນ້ຳພິກຊິບໍ່ເຜັດບໍ່ນິວ? ເອົາ ເຈົ້າກໍຢາກກິນຕິ? ຢ້ານມັນເຜັດນະ. ມັນເຜັດເຈົ້າກໍບໍ່ກິນ. ອ້າຍບໍ່ໄດ້ຂະຫຍຳໃສ່. ມາ ມາ ພີ່ນ້ອງເອີຍເນາະ ເບິ່ງມຸມກ້ອງກ່ອນ. ສອງໄອ້ນ້ອງພາກິນເດີພີ່ນ້ອງເດີເນາະ ມື້ນີ້ເນາະ ສອງໄອ້ນ້ອງພາກິນພີ່ນ້ອງເອີຍ. ນັ່ງໃສ່ກັນໂລດໄດ໋ ບໍ່ຍາກໄດ໋ພີ່ນ້ອງເອີຍ. ເປີດແພັດພ້ອມ. ສອງພີ່ນ້ອງພາກິນເດີພີ່ນ້ອງເດີ. ເປີດໄຟຊະບໍ່? ບໍ່ເປີດກໍຢ່ານະ. ເບິດ. ຄືບເອົາ. ແລ້ວແລ້ວບັດນີ້. ແລ້ວແລ້ວ. ປຸງລົງກ່ອນບໍ່ນິວ? ຮະ? ຍັງບໍ່ແຊບໄດ໋ບັດນີ້. ແຊບ ປະຢູ່ນີ້ລະ. ແລ້ວບໍ່ແຊບປານໃດເດ້ໝີ່ນີ້. ບໍ່? ໂດຍ. ກິນໄວໆ ກິນໄວໆ ຢ່າມັນແລ້ວ. ແຊບ. ໂຕ ຄັກເລີຍ. ມາ ມາ ສັ່ງມາ. ເອົ້າ ຫຍັງເນາະ? ຕົ້ມໝີ່ ຕົ້ມໝີ່. ໂອ້ ມາ ມາ ໄດ້ກິນບໍ່ຈຸເຈົ້າ? ໂອເຄ. ເທື່ອບໍ່ລີມາໄດ້ມື້. ບໍ່ລີມາບໍ່? ເງິນແມ່ມາ. ບໍ່ລີບໍ່? ລາວສັ່ງຊາຍມາບໍ່ຫຳ? ນີ້ແມ່ນທີ່ເຮົາກໍລືມແລ້ວ. ລາວແຊັດຫາເຈົ້າບໍ່? ຫຶ ບໍ່ ບໍ່ ບໍ່ລະ. ແມ່ນບໍ່ລີຄັນນີ້ແປກ ໆ. ບໍ່ແມ່ນ. ບໍ່ລີກໍຕ້ອງ ຄັນເຮົາ ລາວຊິຂຶ້ນມາຍາມໃດ ເຮົາແຊັດຫາລາວຕະຫຼອດ. ມື້ນີ້ເຈົ້າບໍ່ໄດ້ແຊັດບໍ່? ບໍ່ ມື້ນີ້. ອ້າຍຄືໄດ້ຍິນວ່າ ອ້າຍບ່າວລີສັ່ງຊາຍມາ ເວົ້ານຳໃຜ? ບໍ່ຊາ ຫຼືຈະເອົາເວົ້ານຳເນາະ ເຂົາເອົາໄປໃສ່ບໍ່? ມາ ເອົາຫຍັງມາ? ຍັງເຮັດຫຍັງ? ເຮັດບ່ອນກອກສູບນ້ຳນີ້ແຫຼະ. ນຶກຂຶ້ນມາແປງໃໝ່ບໍ່? ເອີ ບໍ່ແຫ້ງ. ມັນໂຄ້ງແຖວໃດ? ບໍ່ແລ້ວ ໄຖແລ້ວ ມັນຫົດເຂົ້າໄປ ຕົບແລ້ວຊິເອົາໃສ່ໂຕນີ້ເດ້ ໃສ່ ລອງເບິ່ງ. ບໍ່ຊາຈະມີບໍ່? ຜາຍຫຍິບເຄື່ອງ. ຮະ? ຜາຍຫຍິບເຄື່ອງຈະມີບໍ່? ໂອ້ຍ ມາແຕ່ໃສເດ້? ມີແຕ່ແຂ້ວກັບຕານີ້ແຫຼະ. ວ່າມື້ອື່ນເຮົາຊິເອົາກໍໄດ້ມາ ວ່າມາເຮັດ ໃສ່ຄືກັນ ໃຫ້ເຂົາເຈົ້າອາບ ເພື່ອພໍໄດ້ໃຫ້ມັນເບິດຊາຍ. ຄ່ອຍ ນ້ຳມັນໄຫຼ. ບໍ່ກິນນຳກັນບໍ່ພໍ່? ກິນກ່ອນ ໃຫ້ບັກຫຳຊາຍພ້າກິນກ່ອນ ພໍ່ກິນນຳຫຼັງດອກ. ຕັກໃຫ້ພໍ່ກໍໄດ້ດອກ ກິນນຳຫຼັງ. ເອົາສາຍຕູດຊ້ຳ. ໂອ້ຍ ມັກໃສ່ຕູດຫັ້ນແຫຼະ. ຕູດເອີຍ. ເຈີຄົນພັກແລ້ວ. ເພື່ອຊິໂຍມໄດ້ນ້ຳຜູ້ໜຶ່ງຫົດຜັກບໍ່ງ່າຍ. ເອົານ້ຳໜອງແລ້ວແຫຼະ. ອໍ ຊິໄປເອົານ້ຳໃນໜອງພຸ້ນ. ນັ້ນເດ້ ໜອງນ້ຳເປື້ອນ ເອົາຂຶ້ນມາຫົດນະ. ເອົາ ວັນນີ້ບໍ່? ບໍ່ທັນໄດ້ຕາຍດອກ ເປັນຫຍັງ? ມັນຍັງງາມແລ້ວ ວັນນີ້ບໍ່? ແຫຼະ ຍັງກິວສຸກ ກິວແບບ ເອີ ມັນມີແບບເດ້. ກິວສະຫຼອກສະໄລ. ບໍ່ຫົດກະຢ່າ ມື້ຈັ່ງຫາມ ເອີ ມື້ອື່ນຈັ່ງຫົດ. ເຮົາຈຸ່ມເອົາຕົ້ນມ່ວງກໍໄດ້ ຕົ້ນເຄິ່ງບົວກໍໄດ້ ໄປຫົດຕົ້ນມ່ວງ. ເພິ່ນຢ້ານພວກໄມ້ຕາຍພີ່ນ້ອງ ຢ້ານຜັກຕາຍ. ອ່ະ ໜ້ອຍໜຶ່ງ. ເອົາບໍ່? ຕັກເອົາ ຕັກເອົາ ຕັກສົດນຳກັນໂລດນະພໍ່. ຍັງຢູ່ນີ້. ບໍ່ໄດ້ ບໍ່ໄຫວ ຮະ? ກິນຮອດບໍ່ໄຫວ. ເປັນຫຍັງ? ຕັກເອົາອີກ ຕັກເອົາອີກ. ເອົາແລ້ວ. ນີ້ ຕັກເອົາຫຼາຍໆຢູ່ນະ. ເຮົາຍັງບໍ່ຢ້ານ ເຮົາຈະບໍ່ ຍັງຢ້ານບໍ່ເບິດນີ້. ເວົ້າໄປ ນີ້ ເນາະ ບໍ່ນີ້ ມັນຍາກເດ້ເນາະ ສະພາບເຮົາເນາະ. ຄືໜ້ອຍແທ້ວ່າຜັກເປັນ. ເອົາເລີຍ ລົບເລີຍ ມື້ລະເງົາ 10 ມື້ກໍ 10 ເງົາ ປູກແທນມັນ. ໄປໃສອີກລະ? ຄັກໆໆ ນ້ຳບົກແຮງຄັກບາດນີ້. ເອົາເດີພີ່ນ້ອງເດີເນາະ ທາງບ່າວນິວ ແລະ ນ້ອງສາຍຟ້າກໍຊິໄດ້ຂໍລ່ຳລາພຽງສ່ຳນີ້ເດີພີ່ນ້ອງເດີເນາະ. ກິນແລ້ວຮຽບຮ້ອຍ ໂອ້ຍ ໄມ້ກໍຕົກ ກິນແລ້ວຮຽບຮ້ອຍ ແລ້ວກໍຊິພາກັນ ມາ ເຈົ້າອີ່ມນຳເຮົານີ້ເດີ ກ່ອນ ບ່າວນິວກໍໄດ້ເນາະພີ່ນ້ອງເນາະ. ເຈົ້າອີ່ມແລ້ວ? ຍັງ ຍັງ ກິນນຳກັນກ່ອນ ດຽວປິດຄລິບກ່ອນເຮົາເນາະ. ເອົາ ມື້ໜ້າມື້ໃນມາພໍ້ກັນໃໝ່ເດີພີ່ນ້ອງເດີເນາະ ນຳນ້ອງສາຍຟ້າເຮົາ ພີ່ນ້ອງເອີຍ. ມື້ນີ້ບ່າວນິວກັບນ້ອງສາຍຟ້າກໍຊິລ່ຳລາໄປກ່ອນ. ໂດຍ ໂດຍ ສະບາຍດີສາຍຟ້າ. ສະບາຍດີ. ໂດຍ.